ຕະໂລເພິ່ນເຮັດເອງເພິ່ນເນາະ. ນີ້ ອັນນີ້ແຫຼະພໍ່ຊ່າງ ຕະໂລເພິ່ນເຮັດເອງໂລດ ມັນ ໂອ້ຍ ວ່າຊັ້ນ ເຮືອນໂລດບັກງາມວ່າຊັ້ນເນາະ. ແມ່ເພິ່ນວ່າຕະໂລກະເຮັດພໍໄດ້ໃຊ້ຊື່ໆ ພີ່ນ້ອງເອີຍ. ໂດຍ ເພິ່ນກໍເລີຍຢາກໃຫ້ເຮັດແບບລັກສະນະແບບນ້ອງເພິ່ນເຮັດນີ້ ແຕ່ວ່າໃຫ້ມັນງາມເນາະ. ເອົາໄມ້ງາມເນາະ. ແມ່ນ ເອົາໄມ້ງາມ ດຽວຊິສັ່ງໄມ້ມາໃຫ້. ໂດຍ ມີເຮັດອັນນີ້ ແລ້ວກໍເຮັດຕຽງສອງອັນເນາະ. ພໍ່ຊ່າງຊິເອົາຄ່າເຫື່ອຄ່າແຮງເທົ່າໃດ ເພິ່ນວ່າ ພີ່ນ້ອງເອີຍເນາະ. ໄປນັ່ງຄິດນອນຄິດກ່ອນກໍໄດ້. ຢ່າ ໃຫ້ເຂົາເອົາ ມີເນາະ ແລ້ວກະສີ ສີນີ້ກໍໃຫ້ຕະໂລທາເອງເດີ. ຕະໂລຟັງກ່ອນ ນີ້ ເດີ. ອັນນີ້ອັນສ່ວນປະສົມເພິ່ນ ເຈົ້າແກະອັນນີ້ອອກແລ້ວເຈົ້າເທ. ເອີຍເນາະ ສະບາຍດີ ຟ້າໃສ. ເອີຍເນາະ ຖ້າໄດ້ເຮືອນໃໝ່ນີ້ພີ່ນ້ອງເອີຍເນາະ ບໍ່ໄດ້ຂຶ້ນມາເບິ່ງຈັກເທື່ອໄດ໋ນີ້ເນາະ. ຫຼັບນອນກັນແນວໃດເດ້ ບ່ອນຢູ່ບ່ອນນອນເບິ່ງຢູ່ຫັ້ນເນາະ. ປູຢູ່ບໍ່ໝ່ອງນອນ? ປູຢູ່. ແມ່ນບໍ່ເນາະ? ເບິ່ງຢູ່ ເບິ່ງກ່ອນເດີ ຂໍອະນຸຍາດເບິ່ງໃຫ້ເດີ. ປຶບ ປຶບ ໂອ້ ເຊັກເບິ່ງກ່ອນພີ່ນ້ອງເອີຍ ເພິ່ນເກັບຢ່າງດີຢູ່ບໍ່? ອັນນີ້ຖັງນ້ຳນີ້ເພິ່ນເອົາມາໃສ່ເຂົ້າເນາະ. ເອີຍ ໂອ້ ພີ່ນ້ອງເອີຍເນາະ ຜ້າ ຍໍຢູ່ ຮຶບ ອັນນີ້ເປັນສັງກະສີເຮັດຄອງນ້ຳເຈົ້າ. ໂດຍ ເຮັດລາງນ້ຳ ມີສອງແຜ່ນເນາະ. ໂດຍ ເຮັດໃຫ້ງາມເດ້ ແມ່ເພິ່ນວ່າ ຕະໂລເຮັດບໍ່ງາມວ່າ ເດີ ເນາະ. ເອີຍ ພີ່ນ້ອງເອີຍເນາະ ເອົາມາຫິ້ວເອົາໃຫ້ເບິດ ອັນນີ້ແມ່ນເບິດເລີຍນີ້ ນຳລົດເຈົ້ານີ້ເນາະ. ເອົາລົງໄວ້ກ່ອນກໍໄດ້. ຕະໂລນີ້ບໍ່ມີຝີມືເລີຍວ່າເນາະ ເຮັດອັນທີ່ວາງອັນຖ້ວຍກໍບໍ່ງາມວ່າຊັ້ນ ມັນບໍ່ມີອຸປະກອນເນາະ. ໂດຍ ຄ້ອນຕີກໍບໍ່ມີ ຫຍັງກໍບໍ່ມີ ມັນກໍເຮັດ ມັນກໍບໍ່ງາມເດ້ເຮີ້ຍເບາະ. ມື້ນີ້ຈັດມາໃຫ້ເພິ່ນມື້ນີ້ພີ່ນ້ອງເອີຍເນາະ ຄ້ອນຕີ ແລ້ວກໍເຫຼັກເລື່ອຍ ແລ້ວກໍເຫຼັກຕະປູມື້ນີ້ເນາະ ຄົບ. ນີ້ ອັນນີ້ເປັນຂອງເຈົ້າເດີ. ໂດຍ ເກັບໄວ້ ເວລາຢາກເຮັດຫັ້ນເຮັດນີ້ມັນຈັ່ງສະບາຍ. ມີ ແລ້ວກໍເທນເນີຫັ້ນເນາະ ອັນນັ້ນນ້ຳຢາລ້າງຈານຫັ້ນ. ອັນນີ້ວ່າ ຕົວນີ້ຫິ້ວຊອຍຕົວນີ້ເນາະ. ອັນນີ້ກໍສີພີ່ນ້ອງ 500 ບາດສີນີ້ເນາະ. ເງິນແມ່ເພິ່ນສົ່ງມາ 2,000 ບາດເນາະ ເບິດພໍດີພີ່ນ້ອງເອີຍ. ຊື້ ໄປເບິ່ງນຳກັນວ່າມີຫຍັງແດ່ເນາະ. ກ່ອນອື່ນກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກຄືເກົ່າເນາະ. ບັນຍາກາດຕອນ 10 ໂມງພີ່ນ້ອງເອີຍ 10 ໂມງເຊົ້າເນາະ. ມື້ນີ້ ປູ້ ໂງນເມກແຈກຈ່າຍເນາະ ຄືຝົນຊິຕົກນີ້ແຫຼະມື້ນີ້ພີ່ນ້ອງເອີຍ. ໂທ້ ເນາະ ກະທາງຕະໂລເພິ່ນເອົາດິນທີ່ຍັງເຫຼືອເນາະ ເພິ່ນມາເທບໍ່ໃຫ້ດິນຫຼົ່ມອັນນີ້ພີ່ນ້ອງເອີຍ. ໂອ້ ຄັກແລ້ວບາດນີ້ເນາະ. ແລ້ວກໍຍັງເຫຼືອຢູ່ບໍ່ຫຼາຍບາດນີ້ເນາະ. ເພາະວ່າມື້ວານນີ້ວ່າຈັນບອກວ່າ ໂອ້ ເອົາມາເທໃສ່ຕາມຂອບຂ້າງນີ້ກໍໄດ້ວ່າຊັ້ນ ມັນຈັ່ງເຮັດໃຫ້ດິນມັນຈັ່ງບໍ່ໂລມເນາະ. ພີ້ ຂ້າງນີ້ກໍຄືກັນເນາະ. ຂ້າງນີ້ນ້ອງເພິ່ນກໍເທໃສ່ຄືກັນ. ເພິ່ນເຮັດກ່ອນແລ້ວຕົວນັ້ນ. ເຮີ້ຍ ທໍ່ຕົວນັ້ນ ເຮັດແລ້ວບໍ່? ໂດຍ. ໂອ້ ເຮັດແລ້ວເນາະ ໃຜຊິຖ້າແຕ່ຊ່າງເວົ້າເນາະ. ຊ່າງເພິ່ນກໍເມື່ອຍຄືກັນເດ້ເຮີ້ຍ ເວົ້າ. ຜູ້ເຫັນບໍ່ ນອນລອຍຢູ່ຊ່າງກໍໄດ້. ມີຫຍັງແດ່ເບິ່ງຢູ່ຫັ້ນ? ເຫຼັກຕະປູ ເຫຼັກຕະປູ ອັນມາຕອກ ອັນນີ້ ພໍ່ຊ່າງ ທາງແມ່ເພິ່ນວ່າຢາກໃຫ້ພໍ່ຊ່າງເຮັດໃຫ້ແດ່ ຕະໂລະເຮັດຂີ້ຮ້າຍເພິ່ນວ່າ. ເຮັດນີ້ບໍ່? ແມ່ນ ເຮັດໂຄງມັນຊື່ໆ ເຮັດໂຄງມັນໃຫ້ ແລ້ວກໍໃຫ້ຕະໂລະຕອກອັນໄມ້ນິ້ວມັນເອງ ໄມ້ນິ້ວໃຫ້ຕະໂລະໄປເອົາໄມ້ໄຜ່. ຕັດແລ້ວ. ຕັດແລ້ວບໍ່? ໂດຍ. ແລ້ວເຮັດໂຄງມັນນີ້ນະ ພໍ່ຊ່າງນີ້. ໂດຍ. ເຮັດສອງອັນ ເຮັດຊ່ຳນີ້. ເຮັດຊ່ຳນີ້ບໍ່? ຊ່ຳຫ້ອງນີ້. ບໍ່ ບໍ່ເອົາເຕັມ ບໍ່ເອົາໃຫຍ່ ເອົາພໍດີນອນ ເດ້ ຊ່ຳນີ້ແຫຼະ ຊ່ຳຕະໂລະເຮັດນີ້. ແມ່ນ ເພິ່ນຊິເອົາເຂົ້າໄວ້ໃນຫັ້ນ ໃຫ້ນອນ ໃຫ້ຕຽງນອນອັນໜຶ່ງ ແລ້ວກະເອົາໄວ້ເຮັດນັ່ງຢູ່ນີ້ອັນໜຶ່ງເນາະ ແລ້ວກະກັບອັນນີ້ ພໍ່ຊ່າງເອີຍ ສາມຢ່າງນີ້ເພິ່ນວ່າ ເຮັດໄຂເຂົາເບິ່ງຢູ່ ຕະໂລະເພິ່ນເຮັດເອງເພິ່ນເນາະ. ນີ້ ອັນນີ້ແຫຼະພໍ່ຊ່າງ ຕະໂລະເພິ່ນເຮັດເອງໂລດ ມັນ ໂອ້ຍ ວ່າຊັ້ນ ເຮືອນໂລດບັກງາມວ່າຊັ້ນເນາະ. ແມ່ເພິ່ນວ່າຕະໂລະກະເຮັດພໍໄດ້ໃຊ້ຊື່ໆ ພີ່ນ້ອງເອີຍ. ໂດຍ. ເພິ່ນກໍເລີຍຢາກໃຫ້ເຮັດແບບລັກສະນະແບບນ້ອງເພິ່ນເຮັດນີ້ ແຕ່ວ່າໃຫ້ມັນງາມເນາະ. ເອົາໄມ້ງາມເນາະ. ແມ່ນ ເອົາໄມ້ງາມ ດຽວຊິສັ່ງໄມ້ມາໃຫ້. ໂດຍ. ມີເຮັດອັນນີ້ ແລ້ວກໍເຮັດຕຽງສອງອັນເນາະ. ພໍ່ຊ່າງຊິເອົາຄ່າເຫື່ອຄ່າແຮງເທົ່າໃດເພິ່ນວ່າ ພີ່ນ້ອງເອີຍເນາະ. ໄປນັ່ງຄິດນອນຄິດກ່ອນກໍໄດ້. ຢ້ານວ່າຄິດໄວໂພດ ມັນຊິຜິດພາດເນາະ. ກັບມື້ນີ້ ໂອ້ ເນາະ ໄດ້ຈ່າຍເງິນໃຫ້ພໍ່ຊ່າງນຳເດ້ນີ້ ພີ່ນ້ອງເອີຍເນາະ. ມາຕະໂລະ ມາເບິ່ງຢູ່ ມີຫຍັງແດ່ ແມ່ເພິ່ນຝາກມາໃຫ້ນີ້. ນີ້ເນາະ ມີເນາະ ແລ້ວກະສີ ສີນີ້ກໍໃຫ້ຕະໂລະທາເອງເດີ ຕະໂລະຟັງກ່ອນ ນີ້ ເດີ. ອັນນີ້ອັນສ່ວນປະສົມເພິ່ນ ເຈົ້າແກະນີ້ອອກ ແລ້ວເຈົ້າເທນີ້ໃສ່ ສີທິນ ແມ່ນ ທິນເນີ ຄົນໃຫ້ເຂົ້າກັນ. ບາດນີ້ກໍບໍ່ໃສ່ເບິດແລ້ວເນາະ ເທໃສ່ ເຈາະ ເພາະມັນອັນລະລາຍ. ພໍໃຫ້ມັນມື່ນນີ້ນະ ໃຫ້ມັນລື່ນໄຫຼ. ນີ້ກໍສີນີ້ ພີ່ນ້ອງເອີຍເນາະ ທາບາດນີ້ ລູກກິ້ງກໍຊື້ມາໃຫ້ແລ້ວນີ້ເນາະ ຈຸ່ມແລ້ວກໍຄ່ອຍຈວດ ຈວດເດີເນາະ ມາໃຫ້ເຫັນເດີ. ແລ້ວກໍອັນນີ້ພີ່ນ້ອງເອີຍເນາະ ອັນນີ້ສັນໄລເນາະ ກັບແນວລ້າງຈານ ມາໃຫ້ນ້ອງບົວບານເພິ່ນເນາະ. ເຫັນມື້ນັ້ນລ້າງຈານບໍ່ມີສັນໄລວ່າຊັ້ນ ພີ່ນ້ອງເອີຍເນາະ. ແລ້ວກໍມີເນາະ ມີໄວໆມາໃຫ້ແກັດໜຶ່ງ. ອັນນີ້ ໂອ້ ອາຫານລູກນ້ອຍລາວ ອັນນີ້ພີ່ນ້ອງເອີຍ ນ້ອງຟ້າໃສ ນ້ອງຟ້າໃສເຂົ້າກິນເບິດເນາະ ເຂົ້າຊີຣີແລັກ ເປັນຂອງໄທຢ່າງດີເນາະ. ຂອງຫວຽດກໍບໍ່ກິນບາດນີ້ ແລ້ວກັນເນາະ. ເດັກນ້ອຍມັນ ຊື້ແທນໃຫ້ລາວກິນ ຕອນນັ້ນມັນຍັງຄືເຂົ້າປຸ້ນ. ຮະ ອີຫຍັງຄືເຂົ້າປຸ້ນ? ມັນຍັງຄືອັນນັ້ນ ສາມຖົງໂຕນີ້ຄືກັນ ໂຈເຈົ້າ ເຈົ້າກໍບ້ານ ເປັນເຂົ້າບໍ່? ເຈົ້າ ເຂົ້າເຈົ້າ ເຈົ້າຫວຽດ ເຈົ້າຫວຽດ. ໂດຍ ລາວກິນ. ເອົາໂຕນີ້ໃຫ້ເພິ່ນເນາະ ຫ້າກ່ອງ ນີ້ນະ ຊື້ມາໃຫ້ເດີ. ໂດຍ. ຫ້າກ່ອງເນາະ ຢ້ານວ່າເພື່ອ ໂອ້ ເບິດນີ້ກໍໃຫຍ່ຫຼາຍເຕີບແລ້ວແຫຼະ ພີ່ນ້ອງເອີຍເນາະ. ແລ້ວກໍອັນນີ້ ຊື້ແນວຕັດໄມ້ ແຕ່ວ່າກໍບໍ່ໄດ້ຂະໜາດໃຫຍ່ປານໃດແຫຼະເນາະ ພໍໄດ້ຕັດ ພໍໄດ້ກຽນ ພໍໄດ້ຫຍັງໄມ້. ໂອ້ຍ ຄັກໂຕນີ້ນະ ເຂົ້າເນາະ ຕັດນີ້ ຈວດ ຈວດ ຈວດເລີຍນີ້ ພີ່ນ້ອງເອີຍເນາະ. ພໍໄດ້ເປັນເຄື່ອງມືເຈົ້າປະຈຳເຮືອນເດີ. ແລ້ວກໍໂຕນີ້ນີ້ ພີ່ນ້ອງເນາະ ຕະໂລະເພິ່ນວ່າບໍ່ມີຄົນຕີເນາະ ເຮັດອັນວ່າແທ່ງອັນວ່າບາງຖ້ວຍບ່ວງບໍ່ງາມ ບໍ່ມີຄົນຕີເພິ່ນວ່າ. ເອົາຄົນຕີມາໃຫ້ ບາດນີ້ກໍເຮັດຍັງບໍ່ງາມຢູ່ເດີ ບັດຂໍ້ມືໂລດບາດເນາະ. ຄືນັ້ນແທ້ພີ່ນ້ອງເອີຍ. ນີ້ເດີ ນີ້ເກັບໄວ້ເດີ ເອົາໄວ້ໃຫ້ຊ່າງເພິ່ນເຮັດອັນນັ້ນ ໃຫ້ໄວ້ໃຫ້ຊ່າງເພິ່ນເຮັດອັນໂຄງຕຽງໃຫ້ເຈົ້າ ເນາະ ອັນນີ້ກໍຄືກັນເນາະ ຊື້ມາໃຫ້ຮຽບຮ້ອຍ. ອັນນີ້ ມາພີ້ ດຽວອ້າຍຊິບອກ ຢ້ານເຈົ້າເຮັດບໍ່ຖືກເນາະ. ນີ້ແຫຼະ ໃຫ້ເຈົ້າເອົາໄມ້ເນາະ ສອງອັນເນາະ. ໂດຍ ເຈົ້າເຮັດເປັນຢູ່ຕິເນາະ ກ່າຍໃສ່ຫັ້ນເລີຍ ແລ້ວກະຍາວມາພີ້ແຫຼະພີ່ນ້ອງເອີຍເນາະ. ເຮັດໄມ້ຊີ້ ຈຶກ ຈຶກ ແລ້ວກະເອົາສັງກະສີໃສ່ກາງມັນເນາະ. ນີ້ເຮັດເປັນລັກສະນະແບບບັນໄດເຈົ້າຫະເນາະ. ໂດຍ ຕອກໄມ້ແບບນັ້ນແຫຼະ ກຶບ ກຶບ ກຶບ. ໂອ້ຍ ເຮັດໄດ້ຢູ່ລະຫວ່າງເນາະ ເຄີຍເຮັດຢູ່ບໍ່? ໃສ່ຢູ່ນີ້ເລີຍເນາະ. ບໍ່ ບໍ່ ອັນຊີ້ແຫຼະນີ້ ນີ້ ບໍ່ໃສ່ຮອດພີ້ກໍຢ່າ ບໍ່ໃສ່. ຄັນບໍ່ໃສ່ຢູ່ນີ້ກໍຕ້ອງເອົາຫຼັກແຫຼະໃສ່. ຫຼັກ ມີຫຼັກເດ້ ຕ້ອງມີຫຼັກ. ບ່າວຊຽງວ່າເອົາແບບນີ້ງາມວ່າ. ໄດ້ຄືກັນ ແລ້ວກໍໃສ່ສັງກະສີຢູ່ນີ້. ເຮັດແບບນີ້ ຕອກລົງນີ້ ຕອກລົງນີ້. ໂດຍ ແລ້ວກໍເຮັດລອງເບິ່ງເນາະ. ໂດຍ ເຈົ້າເຂົ້າໃຈລາວເວົ້າຢູ່ບໍ່ລະ? ເຂົ້າໃຈ. ໂອເຄຄືກັນເນາະ. ໂດຍ ເຮັດໃຫ້ມັນສຸດໃນນີ້ແຫຼະ. ຢ້ານວ່າຕອກໃສ່ນີ້ ຢ້ານມັນບໍ່ເຖິງຫັ້ນດອກພີ່ນ້ອງເນາະ. ຄັນວ່າເຈົ້າເຮັດອັນ ພໍເຮັດອັນເຂົ້າໃຈກໍເຮັດເລີຍເນາະ. ມັນມີສອງຊົ່ວນີ້ ມີສອງແຜ່ນ ບ່າວຈັນຊື້ມາໃຫ້ສອງແຜ່ນ ພໍລະ ສອງແຜ່ນຫັ້ນກະນ້ຳໄຫຼຄັກແລ້ວພີ່ນ້ອງເອີຍ. ອັນນີ້ເຮັດແລ້ວ ເຮັດແລ້ວ ຍັງບໍ່ຕັດ. ໂຕ ປ່ອຍຂຶ້ນຍາວເລີຍອັນນີ້ເນາະ ຂຶ້ນເທິງຟ້າເລີຍ. ຊິປະໄວ້ແບບນີ້ເລີຍກໍໄດ້ ມັນແໜ້ນ ຢ້ານແຕ່ລົມພັດ ຢ້ານມັນຫັກຫັ້ນແຫຼະ ມັນສູງໂພດ. ນີ້ຕັດອອກເຄິ່ງໝ່ອງເຈົ້ານີ້. ສ່ຳນີ້ ແມ່ນໆ ເນາະ. ດຽວຈັ່ງເອົາອີ່ຫຍັງມາຕັດອອກກໍໄດ້. ລາວກໍເຮັດເປັນຢູ່ຫວາເນາະ. ໂອ້ ເຮັດເປັນນີ້ຫວາ. ອັນນີ້ເນາະ ຫຼາຍຄົນເພິ່ນຄອມເມັນມາວ່າມັນຄືໂຜ່ອອກມາຍາວແທ້ວ່າຊັ້ນ ກະຕັດເຂົ້າອີກກໍໄດ້ພີ່ນ້ອງເອີຍເນາະ. ນີ້ເຮົາຕັດ ແລ້ວກໍຫຍັບຂໍ້ນີ້ມັນເຂົ້າມາພີ້ກໍໄດ້ເດີ. ໂດຍ ເນາະ ອັນນີ້ ສ່ຳນີ້ ຍາວສ່ຳນີ້ກໍຢ້ານລູກຂ້ອຍຫັກ. ມັນຍາວໂພດເນາະ. ນີ້ເຈົ້າເອົາແລ້ວມາຕັດແກດແກດແກດ ແລ້ວກໍນີ້ຄື ເພາະວ່າແລ້ວຂໍ້ຕໍ່ມັນໄດ້ຈອດກາວແລ້ວບັດນີ້ເນາະ. ໂດຍ ຄັນກາວແລ້ວກໍອອກບໍ່ໄດ້ ບໍ່ໄດ້ແລ້ວ ຕ້ອງໄດ້ຊື້ຂໍ້ຕໍ່ນີ້ໃໝ່. ໂດຍ ເດີ. ໂດຍ ຢ້ານລູກລາວຢຽບ ຢ້ານລູກລາວຂີ່ຫັກ ພີ່ນ້ອງເນາະ. ໂທ້ ເອົາເນາະ ໂອເຄ ເອົາມາໃຫ້ຮຽບຮ້ອຍມື້ນີ້ພີ່ນ້ອງເອີຍ ເປັນສີ ເປັນເຂົ້າ ເປັນຫຍັງເນາະ. ແລ້ວກໍຊິມາຈ່າຍຄ່າຊ່າງເພິ່ນກ່ອນບາດນີ້. ໄປເຮັດວຽກຢູ່ໃສພໍ່ຊ່າງດຽວນີ້? ຢູ່ບ້ານທາງນ້ຳ. ໂອ້ ໄປເຮັດຢູ່ພຸ້ນບໍ່? ໂດຍ ເຮັດອັນນັ້ນ ເຮືອນອ້າຍນ້ອງ ເກົ່າເພິ່ນຍັງບໍ່ທັນແລ້ວ. ວຽກເກົ່າ ເພິ່ນຜູ້ດຽວກໍ ໄປຊ່ອຍອ້າຍ. ຊ່ອຍຜູ້ດຽວເພິ່ນໄດ້ດົນ. ບັດຈັກເຂົາຢືມແລ້ວກໍເລີຍບໍ່ໄດ້ເຮັດຊ້ຳ ວ່າຊິຊ່ອຍແບບນີ້ແຫຼະ. ຫາກເຮັດບໍ່ໄດ້ ເຂົາຢືມແລ້ວເຂົາ ດຽວຊິວາງມາເຮັດໃຫ້ຢູ່ບໍ່ສະບາດນີ້ ອັນນີ້ເນາະ. ກໍໄດ້ ອັນຕຽງ ຕຽງນອນນີ້ສອງ ແລ້ວກໍອັນນັ້ນເນາະ ໄລ່ເບິ່ງຢູ່ ໄມ້ມັນກະຈັກເຊັດ ໄມ້ 48 ກໍໄດ້ຕົວະ. ໄມ້ 48 ຫັ້ນແຫຼະ ເນາະ. ໂດຍ ໄມ້ 48 ເອົາໄມ້ 48 ຕົວອັນແປ້ນຮອງມັນກໍເອົາອັນນີ້ກໍໄດ້ນີ້ ເພາະວ່າຕະໂລະຊິໃຫ້ຕະໂລະອັນ ເອົາໄມ້ໄຜ່ມາເຮັດນິ້ວມັນ ອັນວ່າຕຽງນອນນະ ຈັບສາມນິ້ວເນາະ. ແມ່ນ 3 ນິ້ວ 2 ນິ້ວນະ. ແມ່ນ ເອົາງ່າຍ ເອົາຕົວນີ້ກໍໄດ້ນີ້ ໃສ່ອັນໝ່ອງຮອງອັນຖ້ວຍບ່ວງນະ ແຕ່ວ່າໂຄງມັນເອົາໄມ້ 48 ເນາະ. ໂດຍ ປະມານ 2 ເຊັນກໍໄດ້ຕິ ຕົວນັ້ນເນາະ 2 ຫຼື 3 2 ບໍ່ 2 ບັດຕັດມາມັນກໍໄດ້ຫຼາຍເຊັນ. ແລ້ວກໍຕົວນີ້ບາດນີ້ ໄມ້ ສອງອັນ ສອງອັນມັນຊິເບິດຈັກເຊັນເນາະ? ຊິໄດ້ແຈ້ງແມ່ເພິ່ນໄປ ຈັກເຊັນ ຈັກແມັດ. ເດ້ ຕົວອັນເກົ່າມັນກໍມີເດ້ນີ້ເນາະ ເຊັນໜຶ່ງ ໜຶ່ງ ສອງ ສາມເຊັນເດ້. 2 ແມັດປາຍ. ມີຕົວນີ້ນະ ມ້າງອອກເນາະ ຕະໂລະເພິ່ນເຮັດອັນພໍໄດ້ໃຊ້ ແມ່ເພິ່ນວ່າມັນບໍ່ງາມ ເພິ່ນວ່າ ຕ້ອງໄປຮຽນນຳຊ່າງແມ່ເນາະ. ສີມືບໍ່ ໂອ້ຍ ພີ່ນ້ອງເອີຍເນາະ ຕ້ອງຮຽນເຮັດເດີ ຕ້ອງຮຽນເຮັດໃຫ້ມັນງາມແມ້ ພີ່ນ້ອງເອີຍເນາະ. ຕົວນັ້ນສອງເນາະ ສອງ ຕົວນີ້ກໍມີແດ່ແລ້ວນີ້ ເອົາມາເພີ່ມອີກ ອັນໜຶ່ງ ທ່ອນໜຶ່ງ ແບບວ່າເສັ້ນໜຶ່ງໄດ້ສອງ. ສອງ ບັດນີ້ທາງນັ້ນກໍໃຊ້ສາມຄືກັນ. ເພື່ອຕີນເພື່ອຫຍັງມັນອີກເນາະ. ສອງ ປະມານ 6 ເຊັນ 7 ເຊັນບໍ່? ເອົາ 8 ເຊັນ. 8 ເນາະ 8 ເຊັນ ພີ່ນ້ອງ 8 ເຊັນ ເຊັນລະແສນປາຍ ກໍປະມານເຊັນລະ 200 ເນາະ ໃຊ່ ສີ່ ແປດ ສອງ ແປດ 16 1600. ແບບລາຄາລະ ຂ້ອຍກໍໃຫ້ ເອົາແຕ່ຊຸມເຈົ້າໂລດ ຂ້ອຍຊິເວົ້າບໍ່ໄດ້ ເຈົ້າເວົ້າ ເຈົ້າເວົ້າ ເຈົ້າໃຫ້ໂລດ ເວົ້າເທົ່າໃດ ແບບນັ້ນນະ. ບໍ່ ເວົ້າມັນບໍ່ໄດ້ ບັດ ປະມານ 500,000 ໄດ້ບໍ່? ບໍ່ 1000 ບາດ ແມ່ເພິ່ນວ່າ. ໂດຍ ໜຶ່ງ ສອງ ສາມຢ່າງນີ້ 1000 ບາດ. ໂດຍ 1000 ບາດກໍປະມານ 600,000 ປາຍເນາະ 650,000. ນັ້ນກໍເຮັດ 1000 ບາດ 650,000 ເຮັດເນາະ. ແມ່ເພິ່ນບົ່ງມາເອງຕົວນີ້ ແມ່ເພິ່ນວ່າຂໍນຳຊ່າງເພິ່ນຈັກ 1000 ບາດໄດ້ບໍ່ ເພິ່ນວ່າ ສາມຢ່າງນີ້ນະ. ໄດ້ ໄດ້ເນາະ. ໂດຍ ໂອເຄ ຄັນໄດ້ ໄດ້ແມ່ນ ດຽວຊິໃຫ້ຕາໂລອັນອອກໄປເອົາໄມ້ແລ້ວສະບາດນີ້ ໂຕຮ້ານເກົ່າຫັ້ນແຫຼະ ຮ້ານເຈົ້າໄປເອົາໄມ້ນະ ໄມ້ 48 48 ເຊັນ. ເອີ ຄັນໄປເອົາມື້ນີ້ເຮັດມື້ອື່ນ ຄັນໄປເອົາໄດ້ ໄປດຽວນີ້ມາດຽວນີ້ ແລ້ວກໍຕອນແລງຊິໄດ້ເຮັດ. ນັ້ນນະ ຍັງນັ້ນກໍໄດ້ ດຽວແຈ້ງແມ່ເພິ່ນກ່ອນເນາະ ເພາະວ່າອັນເງິນຊື້ອັນໄມ້ ແມ່ເພິ່ນສົ່ງມານັ້ນເບິດແລ້ວ ຕ້ອງໄດ້ແຈ້ງແມ່ເພິ່ນໄປກ່ອນວ່າຕ້ອງໃຊ້ໄມ້ 8 ເຊັນເນາະ ໄມ້ 8 ເຊັນ ກະ 8 ສອງ ແປດ 16 ກະປະມານ 1600 ກວ່າໆເນາະ. ເພາະວ່າເງິນອັນມື້ນີ້ຊື້ອຸປະກອນໃຫ້ຕາໂລະເບິດແລ້ວ ພີ່ນ້ອງເອີຍ ຊື້ເຄື່ອງກິນໃຫ້ນ້ອງໆເພິ່ນແດ່ເນາະ ກັບເງິນມາຈ່າຍຄ່າຊ່າງເພິ່ນກ່ອນມື້ນີ້ ຕີເປັນເງິນອັນວ່າກີບໄດ້ເດີພໍ່ຊ່າງເດີ. ໂດຍ ເອີ ນັບເບິ່ງຢູ່ ນັບເບິ່ງເດີ. ເອີ ອັນເຮັດອັນເຮືອນຄົວພີ່ນ້ອງເອີຍເນາະ ກະຖືວ່າງົດງາມເນາະ ເຮັດພໍດີໆໄດ້ສ່ຳນີ້ ໃຫຍ່ກວ່ານີ້ກະມັນອະນາໄມຍາກ ມັນບໍ່ໄປໃສເລີຍ. ເອີ ເປັນເຈົ້າໄດ້ເດີ ລະວັງແຕ່ໝາແຫຼະເດີເນາະ. ອາຈານເກດເພິ່ນໃຫ້ບໍ່? ໂດຍ ໂອ້ ພີ່ນ້ອງເອີຍ ໂຕຜູ້ໂຕໃໝ່ໃຫ້ ກະວ່າງໆກະເຮັດຄອກໃຫ້ເພິ່ນໂລດແລ້ວ ໂດຍ ເນາະ ສັງກະສີເຈົ້າກໍມີເດ້ ໂດຍ ຕອກໆເປັນອັນນັ້ນຂຶ້ນໄປຫັ້ນກະໄດ້ແຫຼະເນາະ. ເອີ ຄົບບໍ່ພໍ່ຊ່າງ? ຄົບ ຄົບເນາະ ໂອເຄ. ສ່ວນອັນໂຕະຕັ່ງທີ່ເຮັດໃໝ່ນີ້ ດຽວຈັ່ງວ່າກັນອີກເນາະ. ຄັນວ່າໄມ້ມາມື້ແລງກໍມື້ອື່ນມາເຮັດເນາະ. ໂດຍ ຄັນໄມ້ມາຕອນນີ້ກໍມື້ແລງເຮັດ. ຄັນມາມື້ນີ້ ມາດຽວນີ້ ເຮັດຕອນແລງ. ມາຕອນແລງກໍເຮັດມື້ອື່ນ ເວົ້ານະ. ຍັງຊິເປັນມື້ອື່ນພຸ້ນແຫຼະເນາະ ເພາະວ່າມື້ນີ້ຕ້ອງໄປແຈ້ງແມ່ເພິ່ນກ່ອນ ເພາະວ່າເພິ່ນກໍຊິໄປວຽກ ເພິ່ນຄົນດຽວ ກໍແລງໜຶ່ງກໍແລ້ວໜ້ອຍໜຶ່ງ ກໍບໍ່ໄດ້ພໍເລີຍ. ເປັນມື້ອື່ນພຸ້ນແຫຼະ ແມ່ນ ໂຕນີ້ນະແມ່ນໄດ້ມ້າງອອກເພິ່ນວ່າ ແຕ່ວ່າເອົາໂຄງ ມື້ອື່ນກໍມ້າງແລ້ວ ໂຄງໄມ້ມັນ ນັ່ງກ່ອນ ໂຄງໄມ້ມັນນີ້ ເອົາອັນເກົ່ານີ້ ແລ້ວກະອັນແປ້ນມັນນີ້ເອົາໄປໃສ່ ແລະໃຫ້ຊ່າງເພິ່ນກົບເພິ່ນເລົາໃຫ້ໜ້ອຍໜຶ່ງກໍໄດ້ ພໍໃຫ້ມັນງາມແດ່ກວ່າຕາໂລເຮັດແດ່ເນາະ. ຕາໂລເຮັດແລ້ວ ໂອ້ຍ ແມ່ເພິ່ນວ່າເນາະ ຂ້ອຍກໍມີແຕ່ລາກ ແລ້ວບໍ່ມີເຄື່ອງກົບ ບໍ່ໄມ້ເລີຍ ມັນກໍບໍ່ງາມເລີຍເນາະ. ໂດຍ ເອີ ເຮັດສ່ຳທີ່ມີຊື່ເນາະ. ໂດຍ ເອີຍ ພີ່ນ້ອງເອີຍ ເອົາ ອັນເນາະ ເອົາ ໂອເຄ ດຽວຈັ່ງວ່າກັນໃໝ່ເນາະ. ໂຕນີ້ນີ້ 1000 ບາດ ພີ່ນ້ອງເອີຍ ທາງພໍ່ຊ່າງເພິ່ນເອົາ ກະປະມານ 650,000 ເນາະ ກະສາມຢ່າງເນາະ ມີເຮັດໝົ້ງວາງຖ້ວຍວາງບ່ວງ ແລ້ວກະ ອັນຕຽງແຄນັ່ງນີ້ສອງອັນ ວ່າຊັ້ນພີ່ນ້ອງເອີຍເນາະ. ແມ່ເພິ່ນວ່າຂໍນຳຊ່າງເພິ່ນຈັກ 1000 ບາດເດີ ວ່າຊັ້ນພີ່ນ້ອງເອີຍເນາະ. ພໍ່ຊ່າງເພິ່ນກໍໂອເຄເນາະ. ເອົາ ຂໍຂອບໃຈຫຼາຍໆເນາະ ພໍ່ຊ່າງເດີ. ເອົາ ໄປບ້ານຊ່າງນ້ຳບໍ່ບາດນີ້? ໂດຍ. ອໍ ທາງບໍ່ຍາກບໍ່ໂທບໍ່? ໂອ້ຍ ຍາກ. ລົດໃຫຍ່ບໍ່ໄດ້ ລົດໃຫຍ່ເນາະ. ບໍ່ໄດ້ດອກ. ບໍ່ ລົດເຈົ້າໄດ້. ໄດ້ບໍ່? ມັນມີວິນທາງໜ້າ. ໄປໄດ້ ໄດ້ກໍຄືວ່າຫັ້ນແຫຼະ. ມັນຊິຂົວຈົມນີ້ເນາະ ມັນບໍ່ເພບໍ່? ໄປໄດ້ ເພກໍໄປໄດ້ ເພາະວ່າເຂົາໃສ່ຫິນ. ແລ້ວເອົາຫິນໃສ່ແຫຼະ. ລົດຫິນລອຍໄປຊື້ກ້ວຍຕະຫຼອດ. ໂອ້ ໃກ້ຮອດບ້ານເຂົາ ທາງຫິນລອຍ. ເປັນຂີ້ຕົມເປັນຂີ້ນີ້ເດ້. ນ້ຳມາໄປແລ້ວມັນຄ້າງຢູ່ຫັ້ນ ໂອ້ຍ ມື່ນນີ້ລຸຍ. ພໍກາເຟມັນໄປຄືນນີ້ກໍວ່າມັນກາຍທາງ. ເອົາ ມີແຕ່ໃຫ້ຕະໂລະອັນເຮັດໂຕນີ້ຖ້າຊະເນາະ. ໂດຍ. ຍ້ອມ ທາເບິດເລີຍເດີ ປະຕູປະຕ່າງເດີ ຕະໂລະເດີ. ແຕ່ວ່າຂອບປະຕູນະສີຂາວເດີ. ດຽວມື້ແລງຊິເຂົ້າມາເບິ່ງ ຢ່າເຮັດໝຸ່ນຕຸ້ຍໆເດ້ເນາະ ພໍ່ຊ່າງຮ້າຍຫົວເດ້. ໄປເດີ. ໂອເຄ ໄປເນາະ. ໂອເຄ ບ່າວຈັນກະຊິເດີນທາງໄປທາງອື່ນຄືກັນແຫຼະເນາະ. ໃສອັນນ້ອງບົວບານເພິ່ນເດ້? ຢູ່ເທິງບໍ່? ໂອ້ ຂຶ້ນຈອບເບິ່ງກ່ອນພີ່ນ້ອງເອີຍເນາະ. ເພິ່ນອະນາໄມໄດ້ດີຢູ່ບໍ່ເນາະ? ໂອ້ ເບິ່ງ ໃສ ເອີຍເນາະ ສະບາຍດີ ຟ້າໃສ ເອີຍເນາະ. ຖ້າໄດ້ເຮືອນໃໝ່ນີ້ພີ່ນ້ອງເອີຍເນາະ ບໍ່ໄດ້ຂຶ້ນມາເບິ່ງຈັກເທື່ອໄດ໋ນີ້ເນາະ. ຫຼັບນອນກັນແນວໃດເດ້? ບ່ອນຢູ່ບ່ອນນອນເບິ່ງຢູ່ຫັ້ນເນາະ. ປູຢູ່ບໍ່ໝ່ອງນອນ? ປູຢູ່. ແມ່ນບໍ່ເນາະ? ເບິ່ງຢູ່ ເບິ່ງກ່ອນເດີ ຂໍອະນຸຍາດເບິ່ງໃຫ້ເດີ. ປຶບ ປຶບ ໂອ້ ເຊັກເບິ່ງກ່ອນພີ່ນ້ອງເອີຍ ເພິ່ນເກັບຢ່າງດີຢູ່ບໍ່? ອັນນີ້ຖັງນ້ຳນີ້ເພິ່ນເອົາມາໃສ່ເຂົ້າເນາະ. ເອີຍ ໂອ້ ພີ່ນ້ອງເອີຍເນາະ ຜ້າແພ ໝອນເພິ່ນກະຍັງບໍ່ໄດ້ແກະສອງສົບເນາະ ເສື່ອກະຍັງບໍ່ໄດ້ແກະອັນໜຶ່ງ. ຊິແມ່ນນ້ອງຊາຍເພິ່ນບໍ່ໄດ້ມາແຕ່ເບິ່ງເນາະ ນ້ອງຊາຍໄປນອນນຳໝູ່. ໂອ້ໂທ້ ດີແຕ່ຮ້ອນໂພດອີກບາດນີ້ເນາະ. ວັນນີ້ເພິ່ນນ້ອງເພິ່ນເກັບໄວ້ຢ່າງດີຢູ່ພີ່ນ້ອງເອີຍເນາະ ສາດໝອນໝອນມຸ້ງ ເອີຍ ຄັກໆໆໆ ຊັ້ນບາດນີ້ເນາະ. ເອົາ ມີແຕ່ເອົາເຂົ້າອັນປ້ອນເພິ່ນບາດນີ້ເດີ. ເນາະ ເຂົາວ່າເບິດນີ້ກໍໃຫ້ຕະໂລະຫາທຳງານໄດ້ບາດນີ້ 60 ພັນມາໄດ້ນີ້ພີ່ນ້ອງເອີຍເນາະ ຫຼືວ່າ 80 90 ບາດຕໍ່ອັນໜຶ່ງເນາະ. ປະມານ 90 ບາດ. ເກ ບໍ່ ແຊບບໍ່ ກິນນີ້ແຊບບໍ່? ແຊບເນາະ. ແຊບແລ້ວຂອບໃຈອັນແມ່ຕູ້ເດີ. ນີ້ຜູ້ພີ່ນ້ອງຍິ້ມເປີ້ຍໆ ບໍ່ ໃຫຍ່ເປັນຄົນຮູ້ເດີ. ຕັ້ງໃຈຮຽນເດີ. ເອົາ ອັນນີ້ໄປສົ່ງໄວ້ໃຫ້ອັນລູກກິນຫ້າກ່ອງ ຢູ່ໄດ້ເຫິງເຕີບເນາະ. ອັນຈັກມື້ເພິ່ນກິນອັນໜຶ່ງ ກ່ອງໜຶ່ງຈັກມື້ ໄດ້ບໍ່ ຫ້າມື້? ໄດ້ຢູ່ເນາະ. ກິນເຂົ້າຫຼາຍ. ກິນເຂົ້າຫຼາຍເພິ່ນກໍຊິບໍ່ເປືອງນົມເນາະ. ຖ້າເຮົາອັນເອົານົມໃຫ້ເພິ່ນກິນຫຼາຍກໍເພິ່ນຊິບໍ່ກິນເຂົ້າ ໃຫ້ເພິ່ນກິນແລ້ວແຫຼະພີ່ນ້ອງເອີຍເດີເນາະ. ຄະແນນພໍ່ເຮັດວຽກເກັ່ງໆເດີ ລູກກິນເຂົ້າເກັ່ງ ລູກກິນເຂົ້າກິນຂະໜົມເກັ່ງ ຕ້ອງພໍ່ຕ້ອງໄປເຮັດວຽກເກັ່ງເດ້ເນາະ ເດີ. ນີ້ພີ່ນ້ອງເອີຍ ທາງຕະໂລະເພິ່ນເນາະ ກໍສະອາດສະອ້າງດີ ບໍ່ໄດ້ຮົ່ວເນາະ ກາງຄ່ຳກາງຄືນເນາະ. ຖ້າມີຮູຮົ່ວຮູຫຍັງກໍບອກຊ່າງເພິ່ນນັ້ນແຫຼະ ພວມຊ່າງເພິ່ນມາເດີ. ມີບໍ່ຮູຮົ່ວ? ບໍ່ມີເນາະ. ໂອເຄ ດີລະ ເຈົ້າພີ່ນ້ອງເນາະ ສະອາດສະອ້າງດີບາດນີ້. ກະສົມບູນແບບບາດນີ້ພີ່ນ້ອງເອີຍເນາະ. ຫຼັງຄົງຫຼັງຄາກະເຈືອກັນເນາະ ຕົກລົງມາກະເຈືອຕ້ອງພຸ້ນເລີຍ. ມີແຕ່ຊິລອງໃຫ້ຕະໂລະອັນເບິ່ງ ທາສີສຳເລັດແລ້ວ ດຽວອັນອ້າຍຊິມາເບິ່ງເນາະ. ຄ່ອຍເຮັດໄປເດີ ບໍ່ໃຫ້ມັນຍ່ອຍໃສ່ນີ້ ບໍ່ໃຫ້ມັນຍ່ອຍໃສ່ນັ້ນ ເຈົ້າຈຸ່ມເນາະ ຈຸ່ມໃຫ້ມັນສະເລັດ ບໍ່ໃຫ້ມັນຢຸດແຫຼະ ຈັ່ງຄ່ອຍຕູດ ຕູດຂຶ້ນຕູດລົງ ໃຫ້ຍ່ອມມາເບິດເລີຍແຫຼະເນາະ. ທາງພຸ້ນແມ່ນເບິດເດີ ເສົາກະທາ ຄ່ອຍທາລົງໄປເນາະ ນີ້ ໃຫ້ມັນເປັນອັນດຽວກັນເບິດເລີຍ. ນີ້ ໂຕນີ້ບໍ່ທາ ເບິ່ງຫັ້ນແຫຼະ ຖ້າວ່າມັນພໍເນາະ ຖ້າວ່າມັນພໍກະທາ ມັນຈັ່ງງາມເນາະ ແຕ່ວ່າເບິ່ງນີ້ ບ້າ ພີ່ນ້ອງເອີຍ ເກືອບວ່າ ລອງເບິ່ງ ຖ້າມັນຊິພໍເດີ ແຕ່ວ່າຊື້ມາໃຫ້ຖັງໃຫຍ່ຢູ່ພີ່ນ້ອງ ຖັງລະ 500 ບາດເນາະ ກະຈວດໆໆເບິ່ງເນາະ ຮອບເບິດນັ້ນແຫຼະ ດຽວຊ່ວງຄ່ຳຊິມາອັບເດດເບິ່ງ ຄືເວົ້າຫັ້ນແຫຼະ ຢ່າເຮັດໝຸ່ນອຸ້ຍຕຸ້ຍເດ້ ເດີ ຄ່ອຍທາ ຢ່າໃຫ້ມັນເປື້ອນເດ້ເນາະ ເຮືອນງາມເດ້ ເຮັດໃຫ້ມັນເປື້ອນນີ້ບໍ່ໄດ້ເດ້ເນາະ ໂອເຄຊັ້ນເນາະ ຄ່ອຍເຮັດໄປທີລະຢ່າງເນາະ ນ້ຳແມ່ເພິ່ນວ່າຫາບເອງກ່ອນເນາະ ໃຫ້ມັນມີນ້ຳຕະຫຼອດ ເພິ່ນບອກເດີ ນ້ອງ ເວລາອັນນ້ອງຟ້າໃສເພິ່ນນອນແລ້ວກະໄປຫາບມາໃສ່ອັນກະຖັງຫັ້ນ ໃຫ້ມັນເຕັມ ມັນຈັ່ງແຂກຄົນມາດິ້ນນຳ ມັນຈັ່ງສະອາດເນາະ ຄືຊ່າງຊິຫຍັງ ເພິ່ນເຂົ້າຫ້ອງນ້ຳ ເພິ່ນປວດຫ້ອງນ້ຳ ເພິ່ນແລ່ນເຂົ້າ ມັນກະມີແນວລ້າງເນາະ ຫາບເອົາແຫຼະພີ່ນ້ອງເອີຍເດີ ເນາະ ນີ້ມັນກະຢູ່ບໍ່ໄດ້ໄກປານໃດ ນ້ຳກະໄດ້ ຄ່ອຍອົດເອົາກ່ອນເນາະ ສາບໄດ້ສາມ ມີຟືນມີໄຟຈັ່ງໃສ່ໄຫຼເນາະ ເອົາ ຂໍໂຕກ່ອນສະຄລິບນີ້ເນາະ ເຈີກັນໃໝ່ ຂອບໃຈແມ່ເພິ່ນແດ່ເນາະ. ຂອບໃຈແມ່ຫຼາຍໆ ໃຫ້ແມ່ຢູ່ດີມີແຮງ ໃຫ້ແມ່ລ່ຳລວຍ ເພາະວ່າແມ່ຊ່ອຍລູກມາ ໃຫ້ສົມບູນຄືໝູ່ຄູ່ ແລະ ໃຫ້ແມ່ກໍມີອາຍຸໝັ້ນຂວັນຍືນ ໃຫ້ເທວະດາເບິ່ງແຍງແມ່ຕະຫຼອດໄປ. ໂດຍ ສາທຸ. ໂດຍ ພີ່ນ້ອງເອີຍເນາະ ກະຍັງບໍ່ທັນຈົບເທົ່ານີ້ດອກ ເຮືອນຊານເຈົ້ານີ້ຍັງຊິມີອີ່ຫຍັງເກີດຂຶ້ນອີກຢູ່ເນາະ ແຕ່ວ່າລຸ້ນເບິ່ງວ່າຊິມີອີ່ຫຍັງອີກເນາະ ເພາະວ່າແມ່ເພິ່ນກະຄອຍເບິ່ງສິ່ງທີ່ມັນຈຳເປັນທີ່ສຸດເນາະ ແຕ່ວ່າຖືວ່າເກືອບສົມບູນແລ້ວເດ້ນີ້ ພີ່ນ້ອງເອີຍເນາະ ມັນກະຈົບແລ້ວເນາະ ກະຍັງຂາດແຕ່ໄຟຫັ້ນແຫຼະ ຄຳວ່າສຳຄັນທີ່ສຸດກະ ຖ້າມີໄຟແລ້ວກະເຮົາຈັ່ງຊື້ໄດນ້ຳໄດຫຍັງມາໃສ່ ມັນກະສະບາຍເນາະ ສິ່ງຫຼັກໆເລີຍຄືໄຟທີ່ຍັງຂາດນະ ຢ່າງອື່ນກະຖືວ່າສົມບູນແລ້ວບາດນີ້ ວ່າຊັ້ນຊະເນາະ ເດີ ຫາເຮັດວຽກເດີ ເດີ ລູກໃຫຍ່ແລ້ວກໍໄປເຮັດວຽກຊ່ອຍຜົວບາດນີ້ເນາະ ກິນຢູ່ບໍ່? ຢາຍັງກິນຢູ່ບໍ່? ຫາເບິດແລ້ວ ເຮີ້ຍ ຂ້ອຍ ອັນ ອ້າຍເອົາໃຫ້ເຈົ້າຈັກອັນ ຈັກແຜງ? ສາມ ສອງ ເຮີ້ຍ ເບິດແລ້ວ ບໍ່ແມ່ນລູກກິນ ລັກກິນນຳມາຈັກ ນີ້ຢ່າໄປປະໄວ້ຕ່ຳເດີ ລູກສາວລັກກິນນຳເດ້ ເດີ ເພິ່ນວ່າເຂົ້າໜົມຫາ 20 ພັນແຜງໜຶ່ງ. ເອົາໄປສັກຢາຄຸມ. ເອົາ ຈະໄປສັກເອົາບາດນີ້ ໝົດເອົາເປັນຢາໄປສັກ. ອໍ ສັກເອົາ ສັກເປັນເຂັມເອົາ ເຂັມກະດີໄດ໋ ສັກຈຸບບາດໜຶ່ງກະຢູ່ໄດ້ເປັນ 3 ເດືອນພຸ້ນເນາະ. ສັກເອົາກໍໄດ້ນ້ອງເອີຍເນາະ ໄປຖາມເບິ່ງເດີວ່າມັນແພງບໍ່ ເຈົ້າເຄີຍ 30. ໂອ້ ເຂັມໜຶ່ງ 30 ຢູ່ໄດ້ 2-3 ເດືອນພຸ້ນ ແຕ່ວ່າມັນຊິເຮັດໃຫ້ນ້ອງເພິ່ນອ້ວນແຫຼະ ບາງຄົນກໍອ້ວນ ບາງຄົນກໍຈ່ອຍເດ້ ມັນບາງ ແລ້ວແຕ່ຄົນຖືກເນາະ. ສັກເອົາ ສັກເອົາກໍໄດ້ເດີ ມັນບໍ່ແພງ ແຕ່ວ່າຍັງເກັ່ງ ຍັງຍິ້ມເກັ່ງແທ້ເຮີ້ຍນີ້ ບໍ່ ໝໍນີ້ບໍ່ໄດ້ຢ້ານຄົນເດ້ເບິ່ງເນາະ ຍິ້ມເປ້ຍໆ ສັກເອົາມັນຈັ່ງໝັ້ນຄົງກວ່າເນາະ ແນ່ນອນກວ່າ ແລ້ວກໍຊິເຮັດໃຫ້ຊຸມເຈົ້າລູກເຕົ້າໃຫຍ່ກໍຊິໄດ້ໄປຊ່ອຍກັນເຮັດວຽກນະ ນີ້ເພິ່ນນີ້ພີ່ນ້ອງ ແນມຄັກແທ້ເນາະ. ເອົາ ໄປກ່ອນເດີເສຍເດີ ຄລິບນີ້ເດີ ເຈີກັນອີກຄລິບໜ້າເດີ. ເອົາ ສະບາຍດີ. ສະບາຍດີ. ບອກເພິ່ນຕະຫຼອດເດີ ເດັກນ້ອຍເດີ ສະບາຍດີ ຮຽນເພິ່ນແຕ່ນ້ອຍເດີ. ຄືເດັກນ້ອຍອັນສອງຄົນເພິ່ນນີ້ ຍາກນີ້ເນາະ ເພິ່ນບໍ່ເຄີຍແລ້ວ. ເຮົາສອນເພິ່ນເດີ ຄ່ອຍສອນເອົາເດີເນາະ. ໄປຊັ້ນ ກະເດີນທາງກ່ອນບາດນີ້ພີ່ນ້ອງເອີຍເນາະ. ອັນເກັບໄວ້ເດີ ເຂົ້າຂອງເດີ ນ້ອງເດີ. ພີ່ນ້ອງເອີຍເນາະ ນີ້ ເອົາ ໃກ້ສົມບູນແບບແລ້ວແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ກະສຳລັບຄອບຄົວຂອງກະໂລເນາະ ອັນນີ້ກະຍັງບໍ່ໄດ້ຫຼາຍເດີພີ່ນ້ອງເອີຍ ມັນເຈືອກັນຊື່ມື້ວານເນາະ. ນ້ອງເພິ່ນເອົາໄປໃສ່ໃນໝ່ອງທີ່ມັນໂດມມັນຫຍັງ ແລ້ວກະຖືວ່າເກືອບເບິດແລ້ວ ວ່າຊັ້ນຊະ. ອັນນີ້ກະສ່ຳບໍ່ເບິດເນາະ ພີ່ນ້ອງເນາະ. ຂອບພະຄຸນແມ່ເພິ່ນຫຼາຍໆເນາະ ທີ່ມອບໝາຍໃຫ້ທາງບ່າວຈັນມາດຳເນີນເນາະ. ກະຖືວ່າເກືອບສົມບູນພີ່ນ້ອງເອີຍເນາະ ງົດງາມຕາມທ້ອງເລື່ອງເດີ ບ້ານຫຼັງນີ້ພີ່ນ້ອງເອີຍເນາະ. ກະສວຍງົດງາມເນາະ. ຂອບພະຄຸນທາງແມ່ຈາກສະວິດເຊີແລນເນາະ ເພິ່ນກະເປັນຄົນໄທພີ່ນ້ອງເອີຍເນາະ. ກະຂອບພະຄຸນຫຼາຍໆເດີແມ່ເດີ ໃຫ້ແມ່ຢູ່ດີມີແຮງເນາະ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ໃຫ້ອາຍຸໝັ້ນຂວັນຍືນພີ່ນ້ອງເອີຍເນາະ. ກະ ໂອ້ ໄປຫາອັນສີດລົດກ່ອນພີ່ນ້ອງເອີຍເນາະ ຢ້ານເພິ່ນເຂົ້າຂີ້ໝ້ຽງເດີ. ໂອ້ຍ ຕາຍ ຕາຍ ຕາຍເນາະ ໄປ.